ເຊີນທ່ານຮັບຊົມຮັບຟັງປະຫວັດແຫຼ່ງທ່ອງທ່ຽວແຂວງອັດຕະປື. ກ່ອນຈະໄປຮັບຟັງປະຫວັດແຫຼ່ງທ່ອງທ່ຽວນັ້ນ, ໃຫ້ບັນດາທ່ານຊ່ວຍກົດຕິດຕາມ, ກົດແຊ, ກົດໄລຊ່ອງຢູທູບ ຫຼື ເພຈທ່ອງທ່ຽວ. ຕໍ່ໄປເຊີນທ່ານຮັບຟັງໄດ້. ຕາດໄຊພະ ຕັ້ງຢູ່ບ້ານຫີນລາດ, ຄຸ້ມຕາໝໍ້ຢອດ, ເມືອງສະໜາມໄຊ, ແຂວງອັດຕະປື. ເກີດຈາກສາຍນ້ຳເຊປຽນ ແລະ ຫ້ວຍຊອຍ. ເປັນນ້ຳຕົກຕາດທີ່ສວຍສົດງົດງາມ, ເຕັມໄປດ້ວຍທິວທັດທຳມະຊາດ, ປ່າໄມ້ຍັງອຸດົມສົມບູນທີ່ໜ້າສົນໃຈ. ເຊິ່ງຕາດນີ້ມີຄວາມສູງປະມານ 23 ແມັດ, ກວ້າງປະມານ 120 ແມັດ. ໄດ້ອະນຸລັກເປັນແຫຼ່ງທ່ອງທ່ຽວທາງທຳມະຊາດ. ຫ່າງຈາກເທດສະບານແຂວງໄປຮອດຕາດໄຊພະປະມານ 61 ກິໂລແມັດ ຕາມເສັ້ນທາງ 18A ເຊິ່ງເປັນທາງດິນແດງໄປໄດ້ທັງສອງລະດູ. ເສັ້ນທາງແຕ່ເມືອງປາກຊ່ອງ ແຂວງຈຳປາສັກ ຮອດຕາດໄຊພະປະມານ 161 ກິໂລແມັດ. ຕາມການເລົ່າຂານຂອງຜູ້ເຖົ້າຜູ້ແກ່ວ່າ ເມື່ອກ່ອນໃນສະຖານທີ່ແຫ່ງນີ້ມີຖ້ຳ ແລະ ໃນຖ້ຳແຫ່ງນີ້ມີພະສັກສິດ ສາມາດສະເດັດໄປມາໄດ້ທຸກຫົນທຸກແຫ່ງ, ແຕ່ບໍ່ສາມາດຮູ້ລະອຽດໄດ້ວ່າມີຈັກອົງ. ໃນຖ້ຳນັ້ນຍັງມີແກ້ວແຫວນ, ເງິນ, ຄຳ, ທອງຕື່ມອີກ. ປະຊາຊົນໃນສະໄໝກ່ອນ ຖ້າມີບຸນມີງານ ກໍພາກັນໄປຢືມເຄື່ອງຕ່າງໆມາປະດັບປະດາເອຢອງ. ຫຼັງຈາກສຳເລັດງານແລ້ວ ກໍມາໄວ້ບ່ອນເກົ່າຄືນ. ໃນລະດູແລ້ງຍັງມີພະກຳມະຖານເດີນທຸດົງໄປຈຳສິນໃນຖ້ຳແຫ່ງນີ້. ຕໍ່ມາອີກໄລຍະໜຶ່ງ ມີພວກລັກວັດສະດຸບູຮານຕ່າງໆ ພະຍາຍາມຈະລັກເອົາພະໃນຖ້ຳແຫ່ງນີ້ ແລະ ພະໃນຖ້ຳແຫ່ງນີ້ຮູ້ເລື່ອງດັ່ງກ່າວ ຈຶ່ງສະເດັດໜີໄປຢູ່ສະຖານທີ່ອື່ນ ແລະ ຜູ້ທີ່ມາຢືມແກ້ວແຫວນເງິນຄຳທອງນັ້ນ ບາງຈຳພວກຢືມໄປແລ້ວກໍບໍ່ສົ່ງຄືນ, ເຮັດໃຫ້ຖ້ຳແຫ່ງນີ້ຫັກເພພັງລົງ. ເມື່ອກ່ອນເຂື່ອນເຊປຽນເຊນ້ຳນ້ອຍຍັງບໍ່ທັນແຕກ, ທ່ານອາດຈະເຫັນເປັນສາກສະຫຼັກຫັກເພພັງຂອງໂງ່ນຫີນຂະໜາດໃຫຍ່ຢັງຢາຍຢູ່ຕໍ່ໜ້ານ້ຳຕົກ, ຈຶ່ງບໍ່ມີໃຜສາມາດເຂົ້າໄປໃນຖ້ຳແຫ່ງນີ້ໄດ້ຈົນເຖິງທຸກມື້ນີ້. ສະນັ້ນຈຶ່ງໃສ່ຊື່ຕາດແຫ່ງນີ້ວ່າ ຕາດໄຊພະ.